ສະບາຍດີເນາະ, ມື້ນີ້ກະໄດ້ມີໂອກາດມາອັບເດດພອດຫຸ້ນເມກາ ເພາະວ່າຂ້າພະເຈົ້າລົງທຶນມາຄົບຮອບ 1 ປີເຕັມເນາະ. ຂ້າພະເຈົ້າໄດ້ຫຍັງແດ່ໃນການລົງທຶນຄັ້ງນີ້? ຂ້າພະເຈົ້າຈະມາອະທິບາຍ ແລະ ມາໄຂຂໍ້ສົງໄສໃຫ້ຟັງ. ທຸກຄົນຈະເຫັນວ່າພອດຫຸ້ນຂອງຂ້າພະເຈົ້າຕອນນີ້ມີຢູ່ 8,341 ຫຼຽນ. ເງິນໃນທີ່ນີ້ບໍ່ແມ່ນເງິນຕົ້ນຂອງຂ້າພະເຈົ້າ ແລະ ກະບໍ່ແມ່ນເງິນທີ່ຂ້າພະເຈົ້າກຳໄລມາ, ແຕ່ວ່າເງິນໃນທີ່ນີ້ແມ່ນເງິນລວມທັງໝົດທີ່ຂ້າພະເຈົ້າເຕີມໄປ ບວກກັບເງິນທີ່ຂ້າພະເຈົ້າກຳໄລມາ. ເຊັ່ນ ທຸກຄົນຈະເຫັນກຳໄລຂອງຂ້າພະເຈົ້າທັງໝົດນີ້ລວມຢູ່ 3,460 ຫຼຽນ. ເງິນໃນທີ່ນີ້ເປັນເງິນກຳໄລທິບ. ເປັນຫຍັງຈຶ່ງເອີ້ນວ່າກຳໄລທິບ? ກໍຍ້ອນວ່າເປັນກຳໄລທີ່ຍັງບໍ່ທັນຂາຍຫຸ້ນ. ເຊັ່ນວ່າຂ້າພະເຈົ້າຊື້ຫຸ້ນຕັ້ງແຕ່ປີກາຍ ແຕ່ວ່າຈົນມາຮອດຕອນນີ້ຂ້າພະເຈົ້າກໍຍັງຖືຢູ່ ບໍ່ທັນໄດ້ຂາຍ. ເພາະສະນັ້ນ ຂ້າພະເຈົ້າກໍໄດ້ກຳໄລໃນຈຳນວນນີ້. ຖ້າຢາກໄດ້ກໍແມ່ນຕ້ອງຂາຍຫຸ້ນຈຳນວນທີ່ຂ້າພະເຈົ້າຊື້ມາ ຈຶ່ງໄດ້ເງິນໂຕນີ້ເຂົ້າມາໃນພອດ. ແຕ່ວ່າສ່ວນ 8,341 ຫຼຽນນີ້ ມັນກໍລວມກັນກັບໂຕນີ້ເຂົ້ານຳ ກັບເງິນຕົ້ນນຳ ແລະ ກໍເງິນສົດນຳ ທີ່ທຸກຄົນເຫັນຢູ່ນີ້ 360 ຫຼຽນ ມັນກໍລວມກັນຖືກຢູ່ 3,841 ຫຼຽນ. ອັນນີ້ກໍແມ່ນພອດລວມເນາະ. ແຕ່ທຸກຄົນຈະເຫັນວ່າ ຄຳວ່າ dividend ນີ້ນະ ແປວ່າປັນຜົນ ຈະບໍ່ມີຈັກຫຼຽນເລີຍເນາະ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ເພາະວ່າຂ້າພະເຈົ້ານີ້ບໍ່ໄດ້ຊື້ຫຸ້ນປັນຜົນ. ຜ່ານມາກໍເຄີຍຊື້ໄດ໋ຫຸ້ນປັນຜົນ. ຕອນເຂົ້າມາວົງການຫຸ້ນໃໝ່ໆ ຂ້າພະເຈົ້າກໍໄດ້ຊື້ມາ, ແຕ່ວ່າຂ້າພະເຈົ້າຂາຍອອກເບິດແລ້ວເນາະ. ເປັນຫຍັງຈຶ່ງຂາຍອອກ? ຍ້ອນວ່າຄັນຊື້ປັນຜົນນີ້ ມັນຈະໄດ້ຜົນຕອບແທນໜ້ອຍ. ອີກຢ່າງທາງໂບຣກເກີກໍຫັກພາສີອີກ 30 ເປີເຊັນ, ດ້ວຍຄວາມທີ່ເຮົາໄດ້ໜ້ອຍຢູ່ແລ້ວ ຫັກພາສີອີກ 30 ເປີເຊັນອີກ, ຍິ່ງບໍ່ເຫັນຫຍັງເລີຍ, ເກັດບໍ່? ປຽບເໝືອນເຮົາບໍ່ໄດ້ຫຍັງກັບມາ. ເພາະສະນັ້ນ ຂ້າພະເຈົ້າກໍເລີຍຊື້ຫຸ້ນເຕີບໂຕດີກວ່າ. ມັນຈະມີໂອກາດເຕີບໂຕດີກວ່າ, ເຊັ່ນວ່າຕອນນີ້ກໍໄດ້ກຳໄລມາແລ້ວ 3,460 ຫຼຽນ. ແຕ່ຖ້າຂ້າພະເຈົ້າຊື້ຫຸ້ນປັນຜົນກະຮອດ 100 ຫຼຽນກໍຍັງບໍ່ໄດ້ ເຫັນບໍ່? ອີກຢ່າງອາຍຸຂ້າພະເຈົ້າກໍຍັງນ້ອຍ, ກໍເລີຍມາຊື້ຫຸ້ນເຕີບໂຕດີກວ່າ. ມີໂອກາດໃນອະນາຄົດ ໃນໄລຍະ 10-20 ປີຂ້າງໜ້າ ມີໂອກາດຫຼາຍກວ່າເນາະ. ບັດນີ້ເຮົາມາເບິ່ງກຣາຟຫຸ້ນລວມຂອງຂ້າພະເຈົ້າ. ທຸກຄົນກໍສົງໄສ, ຫຼາຍຄົນບອກວ່າ ຕ້ອງມີເງິນເທົ່າໃດຈຶ່ງສາມາດລົງທຶນໃນຫຸ້ນເມກາໄດ້? ໃນທີ່ນີ້ຂ້າພະເຈົ້າຈະມາໃຫ້ທຸກຄົນເບິ່ງວ່າ ຂ້າພະເຈົ້າເລີ່ມຕົ້ນຕັ້ງແຕ່ເງິນເທົ່າໃດເນາະ. ທຸກຄົນຈະເຫັນວ່າຕອນນີ້ ຕອນໂອນເຂົ້າມາທຳອິດ ຈະເຫັນວ່າເງິນມີແຕ່ 545 ຫຼຽນ, ກະຖືກຢູ່ 10 ປາຍລ້ານໜ້ອຍໜຶ່ງ, ແລ້ວກະເຕີມເຂົ້າມາອີກຄັ້ງທີສອງຢູ່ໃດ໋, ເຕີມເຂົ້າມາອີກຕອນເດືອນ 10 ນີ້ 2024 ລວມກັນກັບຄັ້ງທີໜຶ່ງນີ້ ລວມກັນກັບຄັ້ງທີສອງນີ້ 1,200 ຫຼຽນ, ແລ້ວກະເຕີມເຂົ້າມາອີກຄັ້ງທີສາມ ຖືກຢູ່ 2,500 ຫຼຽນ, ເຕີມເຂົ້າມາອີກຄັ້ງທີສີ່ນີ້ ເຫັນບໍ່ທຸກຄົນ? ລວມກັນກະແມ່ນ 3,600 ຫຼຽນ ແລະ ຄັ້ງສຸດທ້າຍທີ່ຂ້າພະເຈົ້າເຕີມ ຄືຕົ້ນເດືອນເນາະ, ຕົ້ນເດືອນປີນີ້ເນາະ, ຊ່ວງເດືອນ 4 ນີ້ນະ 2025 ນີ້ ລວມທັງໝົດທັງມວນທີ່ຂ້າພະເຈົ້າເຕີມເຂົ້າມານີ້ ໂດຍປະມານແມ່ນ 4,500 ຫຼຽນເນາະ. ແລະ ເປັນຫຍັງພອດຫຸ້ນຂອງຂ້າພະເຈົ້າຄືມາຮອດ 8,341 ຫຼຽນໄດ້? ທຸກຄົນເຫັນກຣາຟບໍ່? ຈາກຈຸດນີ້ທີ່ຂ້າພະເຈົ້າເຕີມເຂົ້າມານີ້ ຂຶ້ນມາ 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 ຈາກ 4,500 ຈົນຮອດ 8,300 ແລ້ວມັນຂຶ້ນມາໄດ້ແນວໃດ? ດັ່ງທີ່ຂ້າພະເຈົ້າບອກໄປກໍຄື ຍ້ອນຊື້ຫຸ້ນເຕີບໂຕ ມັນມີໂອກາດເຕີບໂຕໃຫ້ເຮົາເນາະ. ແລ້ວເຮົາມາເບິ່ງ ຖ້າທຽບກັບ S&P 500 ເຫັນບໍ່? S&P 500 ນີ້ແມ່ນກອງທຶນ 500 ບໍລິສັດຂອງອາເມລິກາ. ສີຟ້າໆນີ້ຈະເຫັນກຣາຟຫຸ້ນທີ່ເຕີບໂຕຂອງ S&P 500. ປີນີ້ກໍບວກມາແລ້ວປະມານ 19%, ສ່ວນພອດຂອງຂ້າພະເຈົ້ານີ້ ບວກສະເລ່ຍແລ້ວນີ້ 82% ຊະ. ຫ່າງກັນບໍ່? ໃນການລົງທຶນຂອງຫຸ້ນເມການີ້ທຸກຄົນ ຖ້າຫາກວ່າເຮົາເອົາຊະນະດັດຊະນີກອງທຶນ S&P 500 ໄດ້ນີ້ ກໍຖືວ່າເຮົາຊະນະຕະຫຼາດ. ເຊັ່ນວ່າໂດຍທົ່ວໄປແລ້ວນີ້ ດັດຊະນີ S&P 500 ນີ້ຈະໃຫ້ຜົນຕອບແທນ 10% ຕໍ່ປີ, ແຕ່ບໍ່ໄດ້ໝາຍຄວາມວ່າຈະໃຫ້ 10% ທຸກປີໃດ໋. ປີນີ້ຄືປີນີ້ເນາະ, ປີນີ້ກໍບວກມາແລ້ວ 19%, ແຕ່ວ່າປີໜ້າອາດຈະຕິດລົບ 10% ຈັ່ງຊີ້ນະ. ມັນກໍຍັງຢູ່ 9% ຈັ່ງຊີ້. ແຕ່ວ່າໃນໄລຍະຍາວ 10 ປີ 20 ປີນີ້ ມັນຈະສະເລ່ຍທັງບວກທັງລົບ, ສະເລ່ຍຢູ່ 10% ຕໍ່ປີ. ແຕ່ວ່າໃນປີນີ້ຂ້າພະເຈົ້າເຮັດໄດ້ 81% ຕໍ່ປີ, ຖືວ່າພູມໃຈທີ່ສຸດ. ເພາະວ່າຂ້າພະເຈົ້າ ຕອນເຂົ້າມາວົງການຫຸ້ນໃໝ່ໆເນາະ, ຂ້າພະເຈົ້າມີຄວາມຝັນວ່າຈະເຮັດໃຫ້ມັນໄດ້ 15% ຢ່າງຕ່ຳ 15%, 15% ຂຶ້ນໄປຕ້ອງໄດ້. ແຕ່ວ່າໃນທີ່ນີ້ມັນບວກໃຫ້ຂ້າພະເຈົ້າ 81% ເກືອບ 82 ເຫັນບໍ່? ແຕ່ວ່າຂ້າພະເຈົ້າມາອັດຄລິບນີ້ຕອນຕະຫຼາດປິດແລ້ວເນາະ, ກໍຄືອັດກາງເວັນ, ເພາະວ່າຕະຫຼາດຈະເປີດນີ້ໃນຊ່ວງກາງຄືນເດ້. ເພາະວ່າທາງອາເມລິກາເຂົາເຮັດວຽກກາງຄືນເນາະ, ກາງຄືນເຮົາ ແຕ່ວ່າກາງເວັນເຂົາຫັ້ນນະ. ເກັດບໍ່? ໃຫ້ຜົນຕອບແທນມາ 82%. ໂອ້ຍ ດີໃຈ. ເວລາທີ່ເຮົາທຸກກາຍ ຫຼືວ່າທຸກໃຈນັ້ນນະທຸກຄົນ, ເຮົາມາເບິ່ງພອດຫຸ້ນເມການີ້, ສິ່ງເຫຼົ່ານັ້ນນີ້ ມັນຈະຫາຍໄປທັງໝົດໄດ໋. ນີ້ກໍແມ່ນສິ່ງທີ່ຢຽວຢາຈິດໃຈອີກຢ່າງໜຶ່ງຂອງຂ້າພະເຈົ້າເນາະ. ເງິນບວກມາ 3-4 ພັນຫຼຽນ ໂດຍທີ່ເຮົາບໍ່ໄດ້ເຮັດຫຍັງຫັ້ນນະທຸກຄົນ. ເກັດບໍ່? ແລ້ວເປັນຫຍັງຈຶ່ງບວກມາຂະໜາດນີ້? ທຸກຄົນສົງໄສບໍ່? ຄືຜ່ານມາຂ້າພະເຈົ້າເຂົ້າຕະຫຼາດຫຼັກຊັບເມການີ້ນະທຸກຄົນ, ຈະເຫັນໄດ້ວ່າບວກລົບ ບວກລົບ ບວກລົບ, ມີຂຶ້ນມີລົງ. ຈະເຫັນໄດ້ວ່າພອດຂອງຂ້າພະເຈົ້າກັບດັດຊະນີ S&P 500 ນີ້ນະ, ມີຜູ້ໜຶ່ງຂຶ້ນ ມີຜູ້ໜຶ່ງລົງ, ມີຜູ້ໜຶ່ງລົງ ມີຜູ້ໜຶ່ງຂຶ້ນ, ເຫັນບໍ່? ມີຕິດລົບ ມີຂຶ້ນບວກເລັກໆນ້ອຍໆ ສູສີກັນ. ແຕ່ວ່າຊ່ວງພາສີທີ່ໂດນັລ ທຣຳເນາະ ຂຶ້ນມາເປັນປະທານາທິບໍດີຂອງເມກາ, ເພິ່ນປະກາດພາສີຫຼາຍທຸກຄົນ, ມັນກໍເລີຍເກີດສົ່ງຜົນກະທົບຕໍ່ຕະຫຼາດຫຸ້ນ, ຕະຫຼາດຫຸ້ນກໍເລີຍຕິດລົບລົງມາ. ໃນຂະນະນັ້ນຂ້າພະເຈົ້າບໍ່ມີເງິນເດ້ທຸກຄົນ, ບໍ່ມີເງິນທີ່ຈະຊ້ອນຫຸ້ນ, ມີເງິນຢູ່ຈຳນວນໜຶ່ງ ແຕ່ວ່າມັນບໍ່ຫຼາຍພໍ. ຂ້າພະເຈົ້າກໍເລີຍຢືມເງິນໝູ່ມາບວກກັບເງິນເຈົ້າຂອງ ແລ້ວກໍມາໂອນເຂົ້າພອດຫຸ້ນເມກາ. ຈາກນັ້ນກໍຈຶ່ງຊື້ຢູ່ຈຸດຕ່ຳສຸດນີ້ທຸກຄົນ. ເພາະວ່າໃນຕະຫຼາດຫຸ້ນນີ້ ຖ້າເຮົາຢາກໄດ້ຜົນຕອບແທນຫຼາຍ, ເຮົາຕ້ອງຊື້ໃນຂະນະທີ່ວິກິດມາແນວນີ້ແຫຼະ. ເຊັ່ນວ່າໂຄວິດເນາະ, ຜູ້ໃດເຂົ້າມາຊ່ວງໂຄວິດກໍຊິໄດ້ລາຄາຖືກທີ່ສຸດ. ມາຮອດຕອນນີ້ເສດຖະກິດດີຂຶ້ນ, ມັນກໍບວກໃຫ້ເຮົາຫຼາຍຂຶ້ນ, ເຫັນບໍ່? ເພາະວ່າເຮົາໄດ້ລາຄາຕອນທີ່ຖືກຫັ້ນນະທຸກຄົນ. ເຫັນບໍ່? ຕອນນີ້ພອດຂອງຂ້າພະເຈົ້ານີ້ຕິດລົບ 10 ປາຍຫຼຽນ, ຕິດລົບໂດຍປະມານ 10 ປາຍຫຼຽນ. ຂ້າພະເຈົ້າໄດ້ເງິນມາ ຂ້າພະເຈົ້າກໍຊ້ອນໃນຊ່ວງນີ້ແຫຼະ. ຈາກນັ້ນ ຫຼັງຈາກທີ່ພາສີຜ່ານພົ້ນໄປ, ຕອນນີ້ຕະຫຼາດກໍເລີ່ມດີຂຶ້ນ, ມັນກໍຂຶ້ນມາ ຂຶ້ນມາ ຂຶ້ນມາ ຈົນຮອດ 82% ຂອງພອດ. ມາທຽບກັບ S&P 500 ເຫັນບໍ່? ຂຶ້ນແຕ່ສ່ຳນີ້. ສ່ວນຂອງຂ້າພະເຈົ້ານີ້ຂຶ້ນບັກສູງໆ. ທ້າຍປີນີ້ຂ້າພະເຈົ້າຄິດວ່າອາດຈະສາມາດໄດ້ 100%. ອັນນີ້ພຽງແຕ່ຄາດການຊື່ໆ ເພາະວ່າສ່ວນຫຼາຍແລ້ວຫຸ້ນເມການີ້ທ້າຍປີນີ້ມັນຈະບວກຫຼາຍ. ແລະ ຖ້າເຮົາມາທຽບກັບ NASDAQ 100 ເດ້ ອັນນີ້ສີຟ້ານີ້ແມ່ນຂອງ NASDAQ 100 ເນາະ. NASDAQ 100 ນີ້ກໍແມ່ນກອງທຶນຂອງເມກາຄືກັນ ແຕ່ວ່າມີ 100 ບໍລິສັດ. NASDAQ ນີ້ຈະລວມບໍລິສັດກ່ຽວກັບເທັກໂນໂລຢີຢູ່ໃນນີ້. ໂດຍສະເລ່ຍແລ້ວນີ້ NASDAQ 100 ນີ້ກໍຊິບວກໃຫ້ຜົນຕອບແທນຫຼາຍກວ່າ S&P 500. ຜູ້ໃດຮັບຄວາມສ່ຽງໄດ້ກໍສາມາດຊື້ NASDAQ 100 ກໍໄດ້ຄືກັນ. ແຕ່ວ່າໃນທີ່ນີ້ຂ້າພະເຈົ້າບໍ່ໄດ້ຊື້ກອງທຶນເນາະ ເພາະວ່າມັນມີໂອກາດບວກໜ້ອຍຫັ້ນນະທຸກຄົນ. ຂ້າພະເຈົ້າກໍເລີຍມາຊື້ຫຸ້ນລາຍໂຕແທນ. ມັນກໍຊິມີໂອກາດບວກຫຼາຍ ແຕ່ວ່າມັນກໍມີໂອກາດລົງຫຼາຍເຊັ່ນດຽວກັນ. ຜູ້ໃດຮັບຄວາມສ່ຽງໄດ້ແບບໃດກໍສາມາດ ປັບແນວທາງແບບນັ້ນເນາະທຸກຄົນເນາະ. ບັດນີ້ເຮົາມາເບິ່ງຫຸ້ນຂອງຂ້າພະເຈົ້າ ຕອນນີ້ຂ້າພະເຈົ້າຖືບໍລິສັດຫຍັງຢູ່ ຈຶ່ງບວກມາຂະໜາດນີ້ເນາະ. ບໍລິສັດທີ່ໃຫ້ຜົນຕອບແທນຂອງຂ້າພະເຈົ້າຫຼາຍທີ່ສຸດຕອນນີ້ກໍແມ່ນ RKLV ເນາະ ບວກມາ 909 ຫຼຽນ ຕີເປັນເງິນລາວກໍປະມານ 20 ລ້ານກີບ. ຂ້າພະເຈົ້າມີຢູ່ 30 ຫຸ້ນ ຂ້າພະເຈົ້າໄດ້ມາຕອນລາຄາ 21 ຫຼຽນ ແຕ່ວ່າລາຄາຕອນນີ້ຢູ່ທີ່ 52 ຫຼຽນ ບວກມາ 100 ປາຍເປີເຊັນ. ໃນບໍລິສັດນີ້ນີ້ ຂ້າພະເຈົ້າລົງເງິນໄປນີ້ມີແຕ່ 600 ກວ່າຫຼຽນ ແຕ່ວ່າລວມທັງເງິນທີ່ເຕີມເຂົ້າໄປກັບເງິນທີ່ກຳໄລມານີ້ ຖືກຢູ່ 1561 ຫຼຽນ. ເຫັນບໍ່? ເຮົາຢູ່ຊື່ໆ ເຮົາກໍໄດ້ເງິນ ໃຫ້ເງິນຫາເງິນໃຫ້ເຮົາ ເກັດບໍ່? ແລະ ບໍລິສັດທີສອງທີ່ທຸກຄົນຮູ້ຈັກນີ້ກໍແມ່ນ Nvidia ເນາະ. Nvidia ນີ້ຂ້າພະເຈົ້າມີເຈັດຫຸ້ນ ແຕ່ວ່າໄດ້ຄ່າສະເລ່ຍນີ້ 116 ຫຼຽນ ສ່ວນລາຄາປັດຈຸບັນກໍແມ່ນ 188 ຫຼຽນ ເຫັນບໍ່? ຖ້າເຮົາຖືໄລຍະຍາວຈັ່ງໃດເຮົາກໍຊະນະຢູ່ແລ້ວ ບວກມາໃຫ້ 510 ຫຼຽນ. ອັນນີ້ແມ່ນກຳໄລເດ້ນີ້ ຂຽວຊ່ຳ ເຫັນບໍ່? ຂຽວອອງຕອງ ເພິ່ນວ່າ ຂຽວອອງຕອງ. ແລະ ຫຸ້ນທີສາມທີ່ຂ້າພະເຈົ້າຢາກແນະນຳກໍຄື OKLO ໂຕນີ້ເນາະ. ຂ້າພະເຈົ້າເສຍໃຈທີ່ສຸດກໍຄື ຂ້າພະເຈົ້າມີແຕ່ຫ້າຫຸ້ນເທົ່ານັ້ນ ຫ້າຫຸ້ນ ແຕ່ວ່າຫຸ້ນນີ້ບວກຫຼາຍກວ່າໝູ່ໃດ໋ ໝາຍຄວາມວ່າບວກ 300 ເປີເຊັນ. ຕອນນີ້ນີ້ ຕອນຂ້າພະເຈົ້າຊື້ນີ້ ລາຄາມີແຕ່ 34 ຫຼຽນ ແຕ່ວ່າບໍ່ພໍເທົ່າໃດເດືອນ ມັນບວກຂຶ້ນມາ 300 ເປີເຊັນ. ເຊັ່ນຕອນນີ້ລາຄາຖືກຢູ່ 128 ຫຼຽນ ຫຸ້ນນີ້ເຄີຍຂຶ້ນຢູ່ 130 ກວ່າຫຼຽນພຸ້ນນະ ແຕ່ວ່າສອງສາມມື້ຫຼັງນີ້ມັນຕົກລົງມາ ແລ້ວກະມັນກະຣີບາວຂຶ້ນ 128 ຫຼຽນ ໃຫ້ຜົນຕອບແທນຢູ່ 466 ຫຼຽນນີ້ ກຳໄລເດ້ນີ້ ກຳໄລ 466 ຫຼຽນ ແຕ່ວ່າທຶນຂອງຂ້າພະເຈົ້ານີ້ມີແຕ່ 173 ຫຼຽນ ກຳໄລມາ 466 ຫຼຽນ ເຫັນບໍ່? ຂຶ້ນມາ 300 ເປີເຊັນ. ຖາມວ່າມີແຕ່ບວກບໍ່? ກໍບໍ່ແມ່ນບວກຢ່າງດຽວເນາະ ມັນກໍມີລົບຢູ່ ແຕ່ວ່າໃນພອດຂອງຂ້າພະເຈົ້ານີ້ ມີສອງບໍລິສັດທີ່ຕິດລົບ ຕິດດອຍວ່າຊັ້ນຊະ. ບໍລິສັດໜຶ່ງນີ້ກໍແມ່ນຫຸ້ນຍານຍົນອະວະກາດອັນດັບໜຶ່ງຂອງອາເມລິກາເນາະ. ຕອນນັ້ນຂ້າພະເຈົ້າບໍ່ຮູ້ວ່າຕ້ອງໃຊ້ກົນລະຍຸດແນວໃດຫັ້ນນະ. ຕອນນັ້ນຂ້າພະເຈົ້າເຫັນມັນລົງເນາະ ຈາກ 600 ລົງມາ 554 ຈັ່ງຊີ້ນະ. ຂ້າພະເຈົ້າກໍເລີຍຊ້ອນ ຊ້ອນບໍ່ຫຼາຍດອກ 0.3 ຫຸ້ນ ແຕ່ວ່າມັນກໍລົງມາ ລົງມາ ລົງມາ ຍັງເຫຼືອ 400 ກວ່າຫຼຽນນີ້ແຫຼະ. ແຕ່ວ່າຂ້າພະເຈົ້າບໍ່ໄດ້ຊ້ອນເພີ່ມ ເພາະວ່າມີແຜນຊິຂາຍສອງຫຸ້ນນີ້. ອີກຫຸ້ນໜຶ່ງກໍແມ່ນຫຸ້ນ Novo ເນາະ ຢາອັນດັບສອງຂອງໂລກ. ຂ້າພະເຈົ້າມີແຕ່ຫຸ້ນດຽວ ມີແຜນວ່າຊິຂາຍຄືກັນ. ສອງຫຸ້ນນີ້ກໍແມ່ນຕິດລົບເນາະ ແຕ່ວ່າສັດສ່ວນກໍເປັນສັດສ່ວນໜ້ອຍຂອງພອດ ກໍເລີຍບໍ່ໄດ້ສົ່ງຜົນຫຍັງ ເພາະວ່າບວກມາກໍບັກຫຼາຍໆ ເຫັນບໍ່? ແລະ ອີກຫຸ້ນໜຶ່ງທີ່ຂ້າພະເຈົ້າຢາກແນະນຳ ຖ້າທຸກຄົນໄດ້ເບິ່ງຄລິບຂອງຂ້າພະເຈົ້າຕອນອັດຄລິບປີກາຍນີ້ເນາະ ຂ້າພະເຈົ້າຊື້ຫຸ້ນທຳອິດນີ້ກໍແມ່ນຫຸ້ນ Google ນີ້ແຫຼະ ຊື້ໜຶ່ງຫຸ້ນຜ່ານໂທລະສັບ. ຖ້າທຸກຄົນຢາກໄປເບິ່ງກໍສາມາດຄລິກເຂົ້າໜ້າໂປຣໄຟລ໌ໄປເບິ່ງໄດ້. ຕອນນັ້ນຂ້າພະເຈົ້າຊື້ໃນລາຄາ 160 ຫຼຽນ ຜ່ານມາ 1 ປີ ຕອນນີ້ລາຄາຢູ່ 247 ຫຼຽນ ເຫັນບໍ່? ແຕ່ວ່າຕອນນີ້ຄ່າສະເລ່ຍຂອງຂ້າພະເຈົ້ານີ້ 159 ຫຼຽນ ເພາະວ່າຕອນພາສີຫັ້ນແຫຼະທຸກຄົນ ພາສີມັນເຮັດໃຫ້ຫຸ້ນໂຕນີ້ຕິດລົບໜັກຄືກັນ. ຂ້າພະເຈົ້າກໍເລີຍຊ້ອນອີກໜຶ່ງຫຸ້ນ ຄ່າສະເລ່ຍກໍເລີຍຫຼຸດລົງ. ອັນນີ້ກໍແມ່ນອັບເດດພອດຫຸ້ນ ໄລຍະເວລາ 1 ປີທີ່ຂ້າພະເຈົ້າຢູ່ໃນຫຸ້ນເມກາໄດ້ຫຍັງແດ່. ສຸດທ້າຍຂ້າພະເຈົ້າກໍຢາກໃຫ້ທຸກຄົນລອງສຶກສາເບິ່ງ ບໍ່ໄດ້ແນະນຳ ບໍ່ໄດ້ເຊີນຊວນ ແຕ່ວ່າຢາກລອງສຶກສາ ບໍ່ແນະນຳໃຫ້ເທຣດເດີ ແຕ່ວ່າໃຫ້ແນະນຳອອມຫຸ້ນດີກວ່າ ເພາະວ່າການເທຣດນີ້ມັນເປັນການພະນັນຫັ້ນນະ. ສັບຂອງພວກຂ້າພະເຈົ້າໃນການຫຼິ້ນຫຸ້ນນີ້ເຂົາເອີ້ນວ່າການພະນັນ. ບໍ່ມີໃຜລວຍຈາກການເທຣດ 1 ເປີເຊັນເທົ່ານັ້ນຂອງໂລກຈຶ່ງຊິລວຍຈາກການເທຣດ. ແຕ່ວ່າເຈົ້າຊິຄິດວ່າເຈົ້າເປັນຄົນ 1 ເປີເຊັນໃນນັ້ນບໍ່? ຂະໜາດຄົນເກັ່ງເຂົາກໍຍັງຕິດລົບພອດແຕກໄດ້ ແລະ ເຮົາແມ່ນໃຜລະ? ເພາະສະນັ້ນ ຂ້າພະເຈົ້າແນະນຳໃຫ້ລອງສຶກສາເບິ່ງ ສຶກສາກ່ຽວກັບການເງິນ ສຶກສາກ່ຽວກັບຫຸ້ນ ຫຼືວ່າສຶກສາກ່ຽວກັບທຸລະກິດອື່ນໆກໍໄດ້ ການຄ້າການຂາຍ ການເຮັດທຸລະກິດກໍໄດ້ ລອງສຶກສາເບິ່ງ ເພາະວ່າອະນາຄົດຂອງຄົນເຮົານີ້ມັນບໍ່ຄືກັນເດ້. ທຸກຄົນວາງແຜນກະສຽນແລ້ວບໍ່? ພາສາສັບລາວເຮົາເຂົາເອີ້ນວ່າບຳນານເນາະ. ຫຼັງຈາກ 60 ປີນີ້ນະ ເຮົາອອກບຳນານນີ້ ສົມມຸດວ່າເຮົາໄດ້ເຮັດວຽກນີ້ ແລ້ວກະຮອດ 60 ປີ ເຮົາກໍໄດ້ອອກບຳນານຈັ່ງຊີ້ນະ. ທຸກຄົນວາງແຜນແລ້ວບໍ່? ຫຼັງຈາກ 60 ປີ ຫຼັງຈາກ 60 ປີທີ່ເຮົາອອກບຳນານແລ້ວນີ້ ເຮົາຊິເຮັດຫຍັງຕໍ່? ເຮົາຊິໄດ້ເງິນມາແຕ່ໃສ? ແຕ່ຖ້າເຮົາຢູ່ໃນຕະຫຼາດຫຸ້ນນີ້ ເງິນມັນກະເຮັດວຽກໃຫ້ເຮົາຈັ່ງຊີ້ແຫຼະ ໄດ້ເງິນມາ ກໍເອົາເງິນມາເຕີມພອດ ໃຫ້ເງິນຫາເງິນວ່າຊັ້ນຊະ. ເຊັ່ນ ເຮົາລົງທຶນໃນເອັນວີເດຍນີ້ເນາະ ມັນປຽບເໝືອນເຮົາເປັນເຈົ້າຂອງບໍລິສັດ ປຽບເໝືອນເຮົາເອົາເງິນນີ້ໃຫ້ເຈັນເຊິນ ຫວງນີ້ເປັນ CEO ຂອງເອັນວີເດຍເດ້ ເປັນຜູ້ບໍລິຫານໃຫ້ເຮົາ. ເຮົາບໍ່ມີຄວາມຮູ້ ເຮົາກໍເອົາເງິນໃຫ້ເຂົາໄປເຮັດໃຫ້ ກໍໄດ້ຜົນຕອບແທນມາ ເຫັນບໍ່? ເຂົາເວົ້າວ່າ ຖ້າຫາກເຈົ້າຫາເງິນບໍ່ໄດ້ໃນຕອນທີ່ເຈົ້ານອນຫຼັບຢູ່ນີ້ ເຈົ້າຈະຈົນຕະຫຼອດຊີວິດ ຫຼືວ່າເຈົ້າຈະໄດ້ຫາເງິນຕະຫຼອດຊີວິດມາໃຊ້. ເຊັ່ນນີ້ແຫຼະ ຖ້າເຮົາຢູ່ໃນຕະຫຼາດຫຸ້ນນີ້ ເຮົາຢູ່ຊື່ໆ ເຮົານອນ ຄົນອື່ນກໍຫາເງິນໃຫ້ເຮົານະ ເງິນເຮົານີ້ແຫຼະໄປຫາເງິນໃຫ້ເຮົາ ປຽບເໝືອນຈັ່ງຊີ້. ເຊັ່ນຂ້າພະເຈົ້າຕອນນີ້ກໍຍັງຮຽນຢູ່ ຍັງຮຽນປະລິນຍາຢູ່ ຕອນນີ້ກໍຮຽນປີ 4 ແຕ່ວ່າຮຽນນຳ ລົງທຶນນຳຈັ່ງຊີ້ນະ. ມີຄຳໜຶ່ງທີ່ເຂົາເວົ້າວ່າ ບໍ່ໄດ້ອິດສາດອກພອດຫຼັກແສນຫຼັກລ້ານຫັ້ນນະ ແຕ່ອິດສາຄົນທີ່ລົງທຶນຕັ້ງແຕ່ອາຍຸຍັງນ້ອຍໆ ເພາະວ່າເຮົາອາຍຸນ້ອຍນີ້ ມັນສາມາດຢູ່ໃນຕະຫຼາດຫຸ້ນໄດ້ດົນ ຍິ່ງເຮົາຢູ່ດົນສ່ຳໃດ ມັນກະສາມາດໃຫ້ຜົນຕອບແທນຫຼາຍສ່ຳນັ້ນ. ທຸກຄົນຮູ້ຈັກວໍເຣັນ ບັບເຟັດບໍ່? ນັກລົງທຶນອັນດັບໜຶ່ງຂອງໂລກ. ຈຸດພີກຂອງເພິ່ນນີ້ກະແມ່ນບໍລິສັດແອັບເປິ້ນເນາະ ໄອໂຟນຫັ້ນແຫຼະທຸກຄົນ ກັບພວກບໍລິສັດໂຄກນີ້ນະ ໂຄຄາໂຄລານີ້ນະ. ອັນນີ້ແມ່ນຈຸດປ່ຽນຂອງເພິ່ນເນາະ ແຕ່ວ່າເພິ່ນລົງທຶນຕັ້ງແຕ່ອາຍຸ 11 ປີພຸ້ນນະ ຕອນນີ້ເພິ່ນ 90 ປາຍປີ ເປັນຄົນລວຍຕິດທັອບອັນດັບໜຶ່ງຂອງໂລກ ຈາກການລົງທຶນຈາກຫຸ້ນ. ແລະກະນັກລົງທຶນຫຼາຍຄົນ ຄົນລວຍທຸກຄົນໃນໂລກນີ້ ລ້ວນແລ້ວແຕ່ເຂົາລົງທຶນໃນຫຸ້ນ ແລ້ວເປັນຫຍັງເຮົາຈຶ່ງບໍ່ລົງທຶນໃນຫຸ້ນລະ? ລອງພິຈາລະນາເບິ່ງ ລອງສຶກສາເບິ່ງ ຖ້າວ່າຮັບຄວາມສ່ຽງໄດ້ກະລອງສຶກສາ ລອງລົງທຶນເບິ່ງ ຖ້າວ່າຮັບຄວາມສ່ຽງບໍ່ໄດ້ກະບໍ່ແນະນຳເນາະ. ເພາະວ່າການລົງທຶນໃນຫຸ້ນນີ້ມັນມີຄວາມສ່ຽງຫຼາຍ ແຕ່ວ່າດ້ວຍຄວາມທີ່ຄວາມສ່ຽງຫຼາຍກະໃຫ້ຜົນຕອບແທນຫຼາຍເຊັ່ນດຽວກັນ. ອັນນີ້ກະແມ່ນຄຳທ້າຍຄລິບທີ່ຂ້າພະເຈົ້າຢາກບອກທຸກຄົນ. ຂໍຂອບອົກຂອບໃຈທີ່ທຸກຄົນມາຟັງຈົນຮອດນີ້. ສຸດທ້າຍນີ້ກະຖືວ່າຂໍຈົບຄລິບພຽງສ່ຳນີ້ ມາອັດຄລິບ ບໍ່ຮູ້ວ່າຊິເປັນຈັ່ງໃດ ພາກກະບໍ່ທັນເປັນ ອັດຄລິບກະພໍປູໆປາໆ ກະລອງເຮັດໄປ ກະເປັນຄລິບທີ່ໃຫ້ຕົວເອງເບິ່ງ ອີກ 5 ປີ 10 ປີຂ້າງໜ້າ ຫຼືວ່າ 20 ປີຂ້າງໜ້າ ກະສາມາດກັບມາເບິ່ງຄລິບນີ້ໄດ້ ມັນກະຊິເປັນວິທະຍາທານໃຫ້ເຮົາ ເຮົາກະຊິໄດ້ເຫັນວ່າຄວາມປ່ຽນແປງຂອງເຮົາ ຈາກຕອນນັ້ນສູ່ຕອນນີ້ມັນເປັນແນວໃດ. ເຊັ່ນດຽວກັນກັບຂ້າພະເຈົ້າເຂົ້າມາວົງການຫຸ້ນທຳອິດ ຈົນຮອດຕອນນີ້ ກະຖືວ່າມີປະສົບການພໍສົມຄວນ ຈາກທີ່ບໍ່ຮູ້ຫຍັງກະເລີ່ມຮູ້ຈັກຫຼາຍຂຶ້ນ ເລີ່ມຮູ້ຈັກເສດຖະກິດໂລກຫຼາຍຂຶ້ນເນາະ. ກະຖືວ່າຂໍຈົບລົງພຽງສ່ຳນີ້ ຂໍຂອບໃຈ.